ລາວສົ່ງຫຍັງມາໃຫ້ອັນນັ້ນ? ສົ່ງຊອງຈົດໝາຍຊັ້ນບໍ່? ໂດຍ. ແບບໃດອັນນັ້ນແມ່? ໃຫ້ລູກໄປຢ້ຽມ. ໃຫ້ລູກໄປຢ້ຽມຢາມ. ໂດຍ. ແມ່ບໍ່ເວົ້າບໍ່ວ່າຫຍັງ. ເຈົ້າບໍ່ໄດ້ວ່າບໍ່ໄດ້ຄຽດຫຍັງບໍ່? ບໍ່. ແບບທີມງານມາຫຼາຍໆຄົນ ໂດຍ ແລ້ວກະແບບກິນເຂົ້າກິນນ້ຳຈັ່ງຊີ້ໄດ໋. ໂດຍ. ບໍ່ຮ້າຍບໍ່ຄຽດບໍ່? ບໍ່. ເຮົາຢາກຖາມວ່າຄົນໃນບ້ານນີ້ເພິ່ນກະບໍ່ໄດ້ເວົ້າບໍ່ໄດ້ວ່າຫຍັງບໍ່? ບໍ່. ຊຸມເຮົາເຂົ້າມານີ້. ໂດຍ. ເຂົາບໍ່ໄດ້ເວົ້າໄດ້ຫຍັງ. ຢ້ານວ່າບາງເພື່ອນວ່າ ເອົາ ພີ່ນ້ອງເນາະ ຫຼັງຈາກຈົບເຂົ້າໄປຢ້ຽມຢາມອັບເດດທາງນ້ອງອອຍ ບັດນີ້ກະມາສູ່ຢູ່ໝູ່ບ້ານແກ້ງທອງເດີເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ມາຢູ່ໜ້າບ້ານເຮືອນຊານຂອງທາງນ້ອງຮົວເນາະ ຫຼາຍຄູ່ຫຼາຍຄົນພີ່ນ້ອງ FC ທີ່ຕິດຕາມຮັບຊົມໃນຕອນນີ້ແຫຼະພີ່ນ້ອງເນາະ. ກະຂຶ້ນມາເສັ້ນນີ້ກໍເລີຍແວະເຂົ້າມາຢ້ຽມຢາມກ່ອນພີ່ນ້ອງເນາະ ພໍດີວ່າທີມງານກໍຢູ່ນຳກັນນີ້ຫຼາຍຄູ່ຫຼາຍຄົນເນາະພີ່ນ້ອງເນາະ. ເອົາ ກໍຢ່າລືມເດີພີ່ນ້ອງເດີເນາະ ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມເນາະພີ່ນ້ອງເນາະ. ມື້ອື່ນເຮົາມີນັດໝາຍຊື້ທີ່ດິນທີ່ທາງໃຫ້ທາງນ້ອງຮັງ ຫຼືວ່າອາເຈືອງເນາະ ດຽວເບິ່ງນຳກັນເນາະວ່າຊື່ ຫຼືວ່າຊື່ທີ່ດິນທີ່ທາງນີ້ ເຮົາຊິໃສ່ຊື່ແບບໃດເນາະ. ຈັ່ງໃດກໍຝາກພີ່ນ້ອງຕິດຕາມ ແລ້ວກໍຝາກຄອມເມັນເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຕອນນີ້ກໍເວລາ 4 ໂມງປາຍແລ້ວພີ່ນ້ອງເນາະ ໃກ້ຊິຄ່ອຍຄ່ຳລົງແລງແລ້ວ ເພາະວ່າຊ່ວງອາກາດໜ້າໜາວມັນຄ່ຳໄວເນາະພີ່ນ້ອງເນາະ. ກະເປີດພາບມາພີ່ນ້ອງເນາະ ຜູ້ ທາງຄອບຄົວແຕ່ລະຄູ່ແຕ່ລະຄົນນີ້ຢູ່ມຸມແຈໃຜແຈມັນພີ່ນ້ອງເນາະ ເພາະວ່າໄດ້ຮັບຂ່າວຈາກທາງຜູ້ເປັນພໍ່ເນາະ ກະເລື່ອງລາວກະອາດຈະມີບໍ່ຄ່ອຍດີປານໃດເນາະ ຄວາມໂສກເສົ້າ ເພາະວ່າທາງນ້ອງໆເພິ່ນນີ້ ລູກໆນີ້ ເຫັນຊອງຈົດໝາຍມາ ຈົນນ້ຳຕາຄຸພັງຍາວໆ ໂອ້ຍ ນີ້ໃດເດ້ບາດນີ້ເນາະ ພີ່ນ້ອງ ເກີດເລື່ອງຫຍັງຂຶ້ນບາດນີ້ເນາະ. ເຮືອນຊານລານແປ້ນກໍຄືເດືອມມາບໆເນາະ. ເປັນຈັ່ງໃດຄືວ່າສົ່ງຈົດໝາຍສະບັບສຸດທ້າຍ. ອ່ະ ດຽວຂຶ້ນໄປຖາມທາງຜູ້ເປັນແມ່ກ່ອນພີ່ນ້ອງເນາະ. ມາຍາມໃດກໍເຫັນແຕ່ເຮັດກັບເຂົ້າກັບນ້ຳ ລາວນີ້ບໍ່ແມ່ນເວົ້າໄດ໋ພີ່ນ້ອງ ບໍ່ແມ່ນເວົ້າສຽງດັງເວົ້າຍ້ອງໄດ໋. ມາຍາມໃດນີ້ໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນເນາະ ຄັນຊິເວົ້າກໍແບບແນວດີແນວງາມ ກໍຄືຕ້ອນຮັບທີມງານນັ້ນແຫຼະພີ່ນ້ອງເນາະ. ຍອມຮັບວ່າລາວດີພີ່ນ້ອງເນາະ ທີ່ມັນເກີດຂຶ້ນກີ້ນີ້ກໍເຮົາກໍບໍ່ຮູ້ນີ້ພີ່ນ້ອງເນາະ. ດຽວ ໂອ້ຍ ຂຶ້ນໄປຖາມເບິ່ງທາງເຖົ້າແມ່ລາວກ່ອນເນາະ ເປັນແນວໃດພີ່ນ້ອງເອີຍ. ເອົາ ຊານນີ້ກໍຈັກໜ້ອຍກໍຊິໄດ້ປ່ຽນແປງເນາະ ອົດໃຈລໍອີກຈັກໜ້ອຍ. ໂອ້ຍ ຜູ້ເນາະ ໜຶ້ງເຂົ້າໜຶ້ງນ້ຳ ສະບາຍດີແມ່ເດີ. ອ້າວ ເນາະ ໜຶ້ງເຂົ້າອີກແລ້ວນະ. ເປັນຈັ່ງໃດແມ່ ຄືໄດ້ຍິນຂ່າວ ຂ່າວເປັນຈັ່ງໃດເລື່ອງລາວ ທາງຜູ້ອັນເຖົ້າພໍ່ລາວຢູ່ນັ້ນ? ເບິ່ງເດີລູກ ໂທດເດີ. ໂດຍ. ມາຢ້ຽມມາຢາມ ລາວສົ່ງຫຍັງມາໃຫ້ອັນນັ້ນ? ສົ່ງຊອງຈົດໝາຍຊັ້ນບໍ່? ໂດຍ. ແບບໃດອັນນັ້ນແມ່? ໃຫ້ລູກໄປຢ້ຽມ. ໃຫ້ລູກໄປຢ້ຽມຢາມ. ໂດຍ. ບັດນີ້ອັນມື້ໃດສະຊິໄດ້ພາກັນໄປແມ່? ມື້ອື່ນນັ້ນແຫຼະ. ມື້ອື່ນ. ໂດຍ. ອັນສົ່ງມາເດ້ ຈົດໝາຍໃຫ້ໄປຢ້ຽມໄປຢາມເນາະ. ໂດຍ. ໄປມື້ອື່ນ ເຈົ້າກໍໄປຄືກັນບໍ່? ໂດຍ. ອັນໄປຢ້ຽມຢາມຢູ່ໃສອັນນີ້? ຢູ່ຫຼັກ 6 ຫັ້ນ. ຢູ່ຫຼັກ 6? ໂດຍ. ຢູ່ສະຫວັນພຸ້ນບໍ່? ໂດຍ. ໂອ້ ຖືວ່າໄປນຳກັນເບິດເລີຍບໍ່ມື້ອື່ນນີ້ແມ່? ໂດຍ. ສອງສາມຄົນລູກເຕົ້າເນາະ. ໂດຍ. ໂດຍ ທາງອັນແມ່ເປັນຈັ່ງໃດ ຄື ໂທດເດີລູກຖາມ ເປັນຄືເຈົ້າຄືໄຫ້ນະ ເປັນຈັ່ງໃດນະ? ໃຫ້ຄິດຮອດພໍ່ແລ້ວນະ. ອໍ ຄິດຮອດລາວເນາະ. ໂດຍ. ບໍ່ໄດ້ອັນ ທີ່ວ່າຫາກທີ່ຈາກລາ ທີ່ວ່າບໍ່ໄດ້ພົບເຈີກັນນີ້ ໄດ້ເຫິງເຕີບແລ້ວບໍ່? ໂດຍ. ໄດ້ຈັກປີແລ້ວ? 3 ປີແລ້ວ. ອໍ 3 ປີ. ໃນໄລຍະ 3 ປີນີ້ ເຈົ້າໄປເຫັນລາວຈັກເທື່ອແລ້ວຊັ້ນ? ເທື່ອໜຶ່ງ ເທື່ອໜຶ່ງນະ ໄປເທື່ອດຽວ. ໂດຍ. ໄປກະດົນແລ້ວ. ບາດນີ້ກະຖືວ່າເທື່ອທີສອງນີ້ຊິໄດ້ໄປຢ້ຽມຢາມລາວບາດນີ້ເນາະ. ໂດຍ. ລູກກໍໄປເຫັນໜ້າພໍ່ຫັ້ນແຫຼະ ບໍ່ໄດ້ໄປຢ້ຽມຫັ້ນແຫຼະ. ດຽວແຕ່ແມ່ຫັ້ນໄປ. ໄປກະດົນແລ້ວແມ່ໄປຫັ້ນ. ໄປກະດົນແລ້ວເນາະ. ໂດຍ. ກໍຍັງຄິດຮອດຄິດເຖິງໄດ໋ເນາະແມ່ເນາະ. ໂດຍ. ແລ້ວກໍໄດ້ມີມື້ໃດບໍ່ ສະມື້ຊິໄດ້ອອກມາ ພໍມີຂ່າວໆຢູ່ບໍ່? ບໍ່ໄດ້ຂ່າວຈັ່ງໃດ ບໍ່ໄດ້ໄປເລີຍ. ບໍ່ໄດ້ໄປຈັກເທື່ອ ໄດ້ 3 ປີນີ້ ມີໄປເທື່ອດຽວຫັ້ນແຫຼະ. ໂອ້ ນີ້ກໍເຮັດຈົດໝາຍຄືບ່າວບຸດ. ລູກກໍອ່ານ ເຮົາກໍໄຫ້ຄືກັນ. ແລ້ວເພິ່ນຂຽນຈົດໝາຍວ່າມາວ່າແນວໃດນະແມ່? ເພິ່ນວ່າໃຫ້ລູກມາພົບເມຍ ແນວໃດກໍໄດ້ ເຄື່ອງກິນເຄື່ອງຫຍັງກໍຝາກໃຫ້ພໍ່ຫັ້ນແຫຼະ. ອໍ ຂອງກິນຂອງຢາກ ຫຼືວ່າຂອງຝາກຂອງຕ້ອນເນາະ. ໂດຍ. ກໍເລີຍມານັ່ງຄິດແລ້ວມັນເຫັນພາບອີ່ຫຍັງ ກໍເລີຍຄວາມຮູ້ສຶກກໍເລີຍນ້ຳຕາໄດ້ໄຫຼເນາະ. ໂດຍ. ເອົາ ມື້ອື່ນຈັ່ງໄປເນາະ. ໂດຍ. ອັນເດີນທາງໄປນີ້ໄປລົດຫຍັງແມ່? ຖ້າຢູ່ເຊໂປນນັ້ນແຫຼະ. ໄປລົດໂດຍສານເຮົານີ້ບໍ່? ໂດຍ. ອໍ ຕ້ອງເດີນທາງແຕ່ເຊົ້າເດ້ນີ້ເນາະ. ໂດຍ. ອັນວ່າໄປນີ້ບໍ່ໄດ້ນອນບໍ່? ໄປກັບບໍ່? ກັບຫັ້ນນະລູກ ບໍ່ມີໃຜຢູ່ໃນເຮືອນ. ໂອ້ ຄັນວ່າເຮົາອອກແຕ່ບ້ານເຮົານີ້ກໍປະມານ 8 ໂມງ ກໍໄປຮອດພຸ້ນກໍປະມານທ່ຽງເນາະ. ໂດຍ. ທ່ຽງກໍຢ້ຽມຢາມປະມານຈັກຊົ່ວໂມງ 2 ຊົ່ວໂມງ ແລ້ວກໍແມ່ນຈັ່ງເດີນທາງມາເນາະ. ໂດຍ. ຮອດພີ້ກໍປະມານ 7-8 ໂມງແລງ. ໂດຍ. ເອົາ ຖືວ່າເປັນເທື່ອຄັ້ງທີສອງນີ້ຊິໄດ້ເຫັນທາງໜ້າອັນພໍ່ລາວເນາະ. ໂດຍ. ແລ້ວເນາະ ກະໄປກະບໍ່ມີຫຍັງ ກະມີແຕ່ເອົາຄວາມຮັກຄວາມແພງຫັ້ນແຫຼະເນາະ ໄປຢ້ຽມໄປຢາມ. ໂດຍ. ຄຳເວົ້າຄຳຈາເຮົານີ້ແຫຼະ ເພາະວ່າເຮົາມາກິນນີ້ເຫັນທັງລູກໆ ເຫັນທັງນ້ອງໆເພິ່ນພາກັນນ້ຳຕາພັງຄຸຍາວໆຫັ້ນນະ ກໍເລີຍ ເອົ້າ ເປັນຫຍັງອີກອັນນີ້ວະ. ກັບອັນທາງນ້ອງນັ້ນ ລາວກໍມາໄດ້ຈັກມື້ແລ້ວຊັ້ນແມ່? ລູກສາວເຈົ້າອີກ ໄດ້ 5 ມື້ແລ້ວມັນ ຜູ້ທີ່ລາວເຮັດຢູ່ວຽງຫັ້ນບໍ່? ໂດຍ ມາວັນພຸດຫັ້ນກໍມາ. ເອົາ ກໍຖືວ່າມາຢູ່ພ້ອມໜ້າພ້ອມຕາແລ້ວບັດນີ້ເນາະ ລູກເຕົ້າກໍບໍ່ໄດ້ຫ່າງເຫີນເຮັດວຽກເຮັດງານທາງອື່ນທາງໄກເນາະ. ໂດຍ. ໂອ້ ແລ້ວເຮົາມາຢູ່ນຳກັນແບບຊີ້ກໍ ມັນກໍມີຄວາມສຸກແລ້ວນະແມ່ບັດນີ້ເນາະ. ໂດຍ. ມີຫຍັງກໍຢູ່ຫາກິນ. ໂດຍ. ແຕ່ວ່າການໃຊ້ຈ່າຍແບບອັນຕ່າງໆນີ້ກໍຄືເວົ້ານະ ເຮົາກໍຕ້ອງເຂົ້າໃຈກັນເນາະ. ໂດຍ. ເພາະວ່າການບ້ານເມືອງເຮົາມັນກໍຄືເວົ້ານະ ມີການໃຊ້ຈ່າຍເນາະ ຊື້ຢູ່ຊື້ກິນກໍຕ້ອງເຂົ້າໃຈທາງຄອບຄົວ. ເອົາ ມື້ອື່ນກໍຈັ່ງໄປຢ້ຽມໄປຢາມລາວເນາະ. ໂດຍ. ເອົາຄວາມຮັກຄວາມແພງໄປຝາກລາວ. ໂດຍ. ເວົ້າຈາກໃຈລາວຫັ້ນແຫຼະ ເວົ້າໃຫ້ລາວຟັງເນາະ. ໂດຍ. ຊິຢູ່ໃສກໍຕາມແຕ່ ກໍຍັງຮັກແພງຄືເກົ່າ. ໂດຍ. ພໍເພິ່ນມີກຳລັງຈິດກຳລັງໃຈເນາະ. ໂດຍ. ເອົາເນາະ ພີ່ນ້ອງ ອັນມາຍາມໃດນີ້ເຮົາເຫັນຄືວ່າເຮັດແຕ່ໜຶ້ງເຂົ້າໜຶ້ງນ້ຳ ເຮັດແຕ່ແນວຢູ່ແນວກິນແທ້ແມ່ ເປັນຈັ່ງໃດນີ້ບໍ່? ແບບຄວາມຮູ້ສຶກເປັນແບບໃດນີ້ ເຮົາຖາມແດ່. ຮັກແພງລູກ ເຮັດຮັກແພງລູກຫັ້ນແຫຼະ ຍໍແຕ່ເຂົ້າຫັ້ນກິນ. ແມ່ບໍ່ເວົ້າບໍ່ວ່າຫຍັງ. ເຈົ້າບໍ່ໄດ້ວ່າບໍ່ໄດ້ຄຽດຫຍັງບໍ່? ບໍ່. ແບບທີມງານມາຫຼາຍໆຄົນ ໂດຍ ແລ້ວກະແບບກິນເຂົ້າກິນນ້ຳຈັ່ງຊີ້ໄດ໋. ໂດຍ. ບໍ່ຮ້າຍບໍ່ຄຽດບໍ່? ບໍ່. ຮັກແພງເນາະ. ໂດຍ ຮັກແພງ ຮັກແພງລູກມັນ ມີໜໍ່ໄມ້ກໍກິນໜໍ່ໄມ້ ມີຜັກກໍກິນຜັກຫັ້ນແຫຼະ ຫັ້ນແມ່ໄປຫາຫັ້ນ ມີຫຍັງຈະກິນວ່າກັນໄປເນາະ. ໂດຍ. ໂອ້ຍ ເຮົາບໍ່ວ່າຫຍັງ ເຮົາຮັກເຮົາແພງລູກຫັ້ນແຫຼະ ກິນແຕ່ເຂົ້າຫັ້ນ. ຄືໃຈດີແທ້ນີ້ເນາະ. ໂດຍ. ບໍ່ແມ່ນນະ ຕັ້ງແຕ່ມາເດ້ ເຮົາສັງເກດເບິ່ງ ເຫັນເຮັດແນວຢູ່ແນວກິນ ແລ້ວກໍຖືວ່າຄືທີມງານເອົາຊື້ອັນນີ້ມາໃຫ້ ແລ້ວກໍເຈົ້າກໍມາເຮັດກິນເລີຍຈັ່ງຊີ້ນະ. ໂດຍ. ປົກກະຕິນີ້ຊິເອົາເກັບໄວ້ກ່ອນເນາະ. ໂດຍ. ເອົາເກັບໄວ້ກ່ອນນີ້ຊິພາກັນເຮັດກິນໃນຄອບຄົວຢ່າງດຽວ. ໂດຍ. ແຕ່ອັນນີ້ນີ້ບໍ່ໄດ້ພີ່ນ້ອງ ຄືວ່າບຸນຊື້ຊີ້ນໝູມາໃຫ້ມື້ນັ້ນປັກນີ້ກະ ສັງເກດເບິ່ງນີ້ ເອົາມານີ້ ເພິ່ນລາວກໍຊອຍເລີຍມື້ນັ້ນ. ໂດຍ. ຊອຍແລ້ວກໍຂົ້ວນີ້ເດ້ນີ້ ໃສ່ໝໍ້. ອັນນີ້ກໍລູກລຸງເທີມນັ້ນແຫຼະເຮັດກິນ. ອັນນີ້ບໍ່? ໂດຍ ກັບຈັນນັ້ນແຫຼະ. ໂອ້ໂທ້ເນາະ. ໂດຍ. ຊຸມເຮົາເຂົ້າມາແບບຊີ້ນີ້ ຫຼືວ່າທາງທີມງານ ແຕ່ວ່າເຮົານີ້ບໍ່ໄດ້ຄ່ອຍເຂົ້າມາດອກ ແຕ່ວ່າທີມງານເຂົ້າມາຊີ້ນີ້ເລື້ອຍນີ້ ເຈົ້າບໍ່ໄດ້ຮ້າຍບໍ່ໄດ້ຄຽດບໍ່? ບໍ່ລູກ ບໍ່ໄດ້ຮ້າຍບໍ່ໄດ້ຄຽດ ມ່ວນຫັ້ນລູກ ກິນເຂົ້າ. ມ່ວນບໍ່? ໂດຍ. ເຮົາບໍ່ເວົ້າ ບໍ່ເວົ້າຫຍັງດອກລູກ ໃຈແມ່ກໍດີຂະໜາດ ເຮົາກໍຮັກແພງລູກຫັ້ນແຫຼະ ລູກກິນຫັ້ນກໍມ່ວນ ຫັ້ນລູກບໍ່ໄດ້ກິນແມ່ກໍບໍ່ໄດ້ມ່ວນຫັ້ນແຫຼະ. ໂດຍ. ກັບໜຶ່ງມານີ້ຄືເວົ້ານະ ຍາມເວລາເຮົາຢູ່ນຳກັນຈັ່ງຊີ້ກະຮັກແພງກັນເນາະ. ໂດຍ. ຈັກມື້ໃດເຮົາຊິໄດ້ຈາກກັນໄປເນາະ. ໂດຍ. ເພາະວ່າຈົບຈາກວຽກງານຢູ່ນີ້ເພິ່ນແລ້ວ ເພິ່ນອາດຈະໄປໝ່ອງອື່ນຈັ່ງຊີ້ນະ. ໂດຍ. ເພິ່ນກໍຊິໄປໝ່ອງໄປເລື້ອຍໆ ອາດຈະບໍ່ໄດ້ເຂົ້າມາຕະຫຼອດເນາະ. ໂດຍ. ກໍແມ່ກໍບໍ່ມ່ວນນັ້ນແຫຼະ ນີ້ເຂົາລູກມາກໍມ່ວນນັ້ນແຫຼະ ກິນນຳກັນນັ້ນແຫຼະ. ໂອ້ ດີເນາະເຈົ້າເນາະ. ໂດຍ. ພີ່ນ້ອງເອີຍ ຈິດໃຈງາມ ເພາະວ່າມາຍາມໃດເຮັດແຕ່ແນວຢູ່ແນວກິນ ກໍເບິດເທົ່ານີ້ແລ້ວຄົນເຮົາເນາະ. ໂດຍ. ສ່ວນຫຼາຍນີ້ເຮົາຊື້ແນວຢູ່ແນວກິນໃຫ້ນີ້ ເປັນຂອງບໍ່ສົດ ຫຼືວ່າຂອງສົດນີ້ຊິ ເອົາໄປໄວ້ຕູ້ເຢັນກ່ອນ ເມືອແລ້ວຈຶ່ງເພິ່ນພາກັນເຮັດກິນໃນຄອບຄົວຢ່າງດຽວ. ໂດຍ. ແຕ່ນີ້ບໍ່ໄດ້ພີ່ນ້ອງ ເພິ່ນຊື້ມານີ້ລາວເຮັດໃຫ້ກິນເລີຍນີ້. ໂດຍ. ແຕ່ຈິງເຮົາກໍຊື້ມາໃຫ້ລາວນີ້ແຫຼະ ເອົາໄວ້ກິນໃນຄອບຄົວ ແຕ່ວ່າລາວບັດເຮັດສູ່ລູກສູ່ເຕົ້າທີ່ວ່າມາຫຼິ້ນ ມາຊ່ອຍແບບຊີ້ເນາະ. ໂດຍ. ມັນລູກມາເທົ່າໃດກໍເຮັດກິນຫັ້ນແຫຼະ ອອກໃຫ້ລູກກິນຫັ້ນແຫຼະລູກ. ອັນໜຶ້ງເຂົ້າໜຶ້ງນ້ຳຈັ່ງຊີ້ໄດ້ໃສ່ລູກເຕົ້າ ອັນເພິ່ນຊ່ອຍຢູ່ບໍ່ນີ້? ຊ່ອຍຢູ່. ບໍ່? ໂດຍ. ເຮັດກິນກັບລູກຫັ້ນແຫຼະ ກັບລຸງເທີມຫັ້ນ ອັນນີ້ກໍແມ່ກໍມາ ແບບປ່ຽນກັນເນາະ. ໂດຍ. ນີ້ແມ່ກໍມາແຕ່ເສຍຫຍ້າແມ່ຕົ້ນ. ອໍ ອັນວຽກໃນຄອບຄົວເຈົ້າຕອນນີ້ນີ້ມີຫຍັງແດ່ຊະແມ່ ທີ່ວ່າຍັງບໍ່ທັນໄດ້ແລ້ວ? ມີແຕ່ຫຍ້າແມ່ຕົ້ນຫັ້ນແຫຼະ ແມ່ຕົ້ນກໍມີງາມລູກເອີຍ. ມີແຕ່ມັນຕົ້ນບໍ່? ໂດຍ. ອັນເຂົ້ານີ້ກໍແລ້ວບໍ່ແລ້ວເນາະ? ແລ້ວເຂົ້າ. ເຫຼືອແຕ່ວຽກມັນຕົ້ນເນາະ. ໂດຍ. ອັນນີ້ໜຶ້ງເຂົ້າແລງໄດ໋ນີ້ພີ່ນ້ອງເນາະ. ໂດຍ. ມື້ໜຶ່ງນີ້ເຈົ້າໜຶ້ງຈັກເທື່ອໜຶ້ງເຂົ້າ? ສອງ. ສອງລອບເນາະ. ໂດຍ ສອງລອບ. ລອບເຊົ້າກັບລອບແລງເນາະ. ໂດຍ. ລອບໜຶ່ງກໍກິນແລ້ວ ໂດຍ ກິນແລ້ວ. ອັນນີ້ກໍຍໍກິນຕອນແລງອີກ. ໂດຍ. ແລ້ວກໍອັນ ສຳລັບທາງແມ່ວ່າດີໃຈແລ້ວ ບັດນີ້ອັນເຮົາຢາກຖາມວ່າ ຄົນໃນບ້ານນີ້ເພິ່ນກະອັນບໍ່ໄດ້ເວົ້າບໍ່ໄດ້ວ່າຫຍັງບໍ່? ບໍ່ ຊຸມເຮົາເຂົ້າມານີ້. ໂດຍ ເຂົາບໍ່ໄດ້ເວົ້າໄດ້ຫຍັງ. ຢ້ານວ່າບາງເຮືອນບາງຄອບຄົວນີ້ ຢ້ານເພິ່ນ ເຂົາບໍ່ໄດ້ເວົ້າ ເພິ່ນເວົ້າເພິ່ນອິດສາຫຍັງຊັ້ນຊີ້ ບໍ່ໄດ້ມີບໍ່? ໂອ້ ບໍ່ໄດ້ເວົ້າຫຍັງ ເຂົາບໍ່ຕິຫຍັງ. ທາງອຳນາດຜູ້ປົກຄອງ ທາງໃນວົງໃນບ້ານກໍເຫັນດີນຳເນາະ. ໂດຍ. ກໍວ່າມີໜໍ່ໄມ້ກໍກິນໜໍ່ໄມ້ ມີຜັກກໍກິນຜັກຫັ້ນແຫຼະ ຍໍໃຫ້ລູກກິນຫັ້ນແຫຼະ ເຂົາເວົ້າຫັ້ນ ຢູ່ໃນບ້ານເວົ້າຫັ້ນ. ໂອ້ ໄຄຢູ່ດອກຊະເນາະ. ໂດຍ ແບບນີ້ ເຂົາບໍ່ວ່າຫຍັງດອກ. ຖືວ່າດີເນາະ. ໂດຍ. ຕ່າງຄົນຕ່າງເບິ່ງແຍງກັນດີຕໍ່ຜູ້ມີພະຄຸນເນາະ. ໂດຍ. ຄືເອົາງ່າຍໆຊະ ຄືຊຸມເຮົາເຂົ້າມານີ້ກໍມີແຕ່ຊ່ອຍ ໂດຍ ຊ່ອຍໃຫ້ອະນາຄົດນີ້ດີຂຶ້ນ ແລ້ວກໍ ແລ້ວຈາກນັ້ນກໍຊຸມເຮົາກໍຊິໄປເລື້ອຍໆ. ໂດຍ. ໄປຊ່ອຍເຮັດໃໝ່ຄອບຄົວໃໝ່ເລື້ອຍໆນະແມ່. ໂດຍ. ບໍ່ໄດ້ຢູ່ໝ່ອງເກົ່າດອກ. ໂດຍ. ແຕ່ວ່ານານໆທີກໍຊິເຂົ້າມາຢ້ຽມມາຢາມນະ. ໂດຍ. ເພາະວ່າແມ່ບໍ່ມີແກງຫຍັງ ກິນແຕ່ໜໍ່ໄມ້ຫັ້ນແຫຼະ ໃນບ້ານເວົ້າຫັ້ນ ໄດ້ຫຍັງກໍຍໍນັ້ນຫັ້ນແຫຼະໃຫ້ລູກກິນ. ອໍ ອັນຄືຊຸມເຮົາເຂົ້າມາຈັ່ງຊີ້ ກໍໃນບ້ານເພິ່ນກໍເຄີຍເຂົ້າມາເບິ່ງ ໂດຍ ຢູ່ບໍ່ແມ່ ໃນເຮືອນເຈົ້ານີ້? ໂດຍ. ມາເບິ່ງຢູ່ບໍ່? ໂດຍ. ເຂົາວ່າບໍ່ຕິຫຍັງຫັ້ນແຫຼະ ໃຫ້ລູກກິນຫັ້ນແຫຼະ. ເພິ່ນບໍ່ໄດ້ວ່າບໍ່ໄດ້ຫຍັງບໍ່? ເຂົາບໍ່ໄດ້ວ່າ ບໍ່ໄດ້ວ່າຫຍັງນະ ບໍ່ໄດ້ເວົ້າຫຍັງຫັ້ນແຫຼະ. ນາຍບ້ານກໍດີ ນາຍບ້ານກໍດີໃຈນຳເນາະ. ໂດຍ ດີໃຈຫັ້ນແຫຼະ. ບໍ່ ອັນນີ້ຕ້ອງຖາມກ່ອນເດ້ ບາງເທື່ອບ້ານເມືອງມັນກໍບໍ່ຄືກັນເນາະ. ໂດຍ ແມ່ນ ບາງເທື່ອກໍນາຍບ້ານນີ້ດີ ໂດຍ ລູກບ້ານນີ້ບໍ່ດີ ບາງເທື່ອລູກບ້ານດີ ນາຍບ້ານນີ້ບໍ່ດີ ຈັ່ງຊີ້ເນາະ ນາຍບ້ານບໍ່ເຫັນນຳ ຈັ່ງຊີ້ນະ. ໂດຍ ມັນກໍມີຫຼາຍມຸມມອງ ແຕ່ວ່າອັນນີ້ນະ ເພິ່ນເຫັນດີນຳເບິດເລີຍ ອັນນີ້ເນາະ. ໂດຍ ໂອ້ ໄຄຢູ່ດອກຊະ ພີ່ນ້ອງເອີຍເນາະ. ເຂົາບໍ່ເວົ້າວ່າຫຍັງດອກ ແນວໃດມີກິນກໍໃຫ້ລູກກິນຫັ້ນແຫຼະ ເຂົາເວົ້ານະ. ອັນນີ້ແກງ ອັນນີ້ເນາະ ແກງລຸງເທີນ ຈັນນັ້ນແຫຼະເຮັດ. ມັນອີຫຍັງເກາະ ແກງຫຍັງເກາະ? ປາດຸກ ແກງມື້ນີ້ບໍ່? ໂດຍ ກັບເຫັດ. ແກງກໍໃສ່ໝໍ້ບັກໃຫຍ່ເນາະ. ໂອ້ ມາແຕ່ເສຍຫຍ້າ ເຫັນເຂົາເຮັດກິນຢູ່ນີ້. ໂອ້ ໄດ້ກິນເຂົ້າ. ອໍ ເຈົ້ານະມາແຕ່ເສຍຫຍ້າມື້ນີ້ບໍ່? ໂດຍ ເສຍຫຍ້າມັນຕົ້ນ ຫົວກໍຕັດເຂົ້າຫັ້ນແຫຼະ ໄປສີໃຫ້ ໄປໃຫ້ພໍ່ເຂົາຫັ້ນ. ໂອ້ ໄປສີມາແລ້ວບໍ່? ໂດຍ ສີແລ້ວ. ໂອ້ ສີອັນເປັນສອບເລີຍໃຊ່ບໍ່ແມ່? ໂດຍ. ເອົາອັນວ່າເຂົ້າໄຮ່ເຮົານີ້ແຫຼະເນາະ ໄປສີເນາະ. ໂດຍ. ເທົ່າກັບຕອນນີ້ຄອບຄົວຢູ່ນຳກັນເບິດເລີຍນີ້ຈັກຄົນເກາະ? ສາມ ສີ່ທັງພໍ່. ສີ່ທັງພໍ່ບໍ່? ໂດຍ ລູກກໍກົກຫັ້ນກໍເອົາຜົວຢູ່ບ້ານແກ້ງຫຼວງແລ້ວ. ແຕ່ວ່າຢູ່ນຳກັນຕອນນີ້ກໍຄືສາມຄົນເນາະ. ໂດຍ. ມີແຕ່ຜູ້ຍິງຕ້ອຍໆເລີຍເນາະ. ໂດຍ ຜູ້ຊາຍຜູ້ໜຶ່ງ. ເອົາຜູ້ຊາຍ. ໂດຍ. ເອົາ ເທົ່າກັບສີ່ຄົນແລ້ວວ່າຊະ. ໂດຍ ສາມ. ເອົາລູກສາມ. ເອີ ໂດຍ. ແຕ່ສີ່ຄຳເຈົ້າເນາະ. ໂດຍ. ເອີ ກໍນອນຢູ່ນີ້ແຫຼະເນາະ. ໂດຍ ຍັງນ້ອຍຫັ້ນແຫຼະລູກ. ຍັງເຂົ້າໂຮງຮຽນ. ຍັງເຂົ້າໂຮງຮ່ຳໂຮງຮຽນຢູ່ຜູ້ນ້ອຍນະເນາະ. ໂດຍ. ແຕ່ວ່າມາຍັງຄືບໍ່ຄ່ອຍເຫັນລາວ ລາວໄປໃສ? ເຂົາໄປຫຼິ້ນນະ ເຂົ້າໂຮງຮຽນ. ໂອ້ ຈັກປີນັ້ນນະ? 10. 10 ປີ. ໂດຍ. ໂອ້ ມາບໍ່ຄ່ອຍເຫັນລາວ. ລູກຊາຍ ໂດຍ. ລູກແມ່ມີແຕ່ສີ່ຄົນນັ້ນແຫຼະ. ສີ່ຄົນເນາະ. ໂດຍ. ຜູ້ໜຶ່ງຜູ້ໃຫຍ່ນັ້ນເອົາຜົວແລ້ວບໍ່? ໂດຍ ລູກບ້ານແກ້ງຫຼວງຫັ້ນ ເອີຍ ກົກ. ບ້ານແກ້ງຫຼວງ ໂອ້ ບ້ານນ້ອງປູນານີ້ເນາະ. ໂດຍ. ໂອ້ ເນາະ ຄືວ່າຕອນນີ້ກໍມີງົບທາງໄຟຟ້ານີ້ກໍມີມາແລ້ວເນາະ. ໂດຍ. ແລ້ວກໍທາງເຈາະນ້ຳນຳຊັ້ນບໍ່? ໂດຍ. ໂອ້ ເອົາເນາະ ກໍຍິນດີນຳເນາະ. ໂດຍ. ອັນກົກໝາກຂີ້ເຫຼັກອັນນີ້ກໍເຂົາເຈົ້າຕັດແຕ່ເຫິງແລ້ວບໍ່ອັນນີ້ນະ? ລຸງເຮີມຫັ້ນແຫຼະຕັດຫັ້ນໃຫ້ ເຮົາຕັດຫັ້ນ ເຂົາຈ້າງ 150,000. ຕັດອອກເບິດເລີຍເນາະ. ໂດຍ ອັນນີ້ກໍນ້ອງຕັດ. ດີແລ້ວ ມັນແປນແນ່ເນາະ. ໂດຍ. ມັນແປນແນ່ ສອງສາມມື້ແລ້ວນ້ອງຕັດ. ສອງກົກໝາກຂີ້ເຫຼັກຫັ້ນກະລຸງເທີນຈ້າງຫັ້ນແຫຼະ ເຂົາຕີຫັ້ນ ເຂົາຈັກຫັ້ນ. ໂດຍ ໂດຍ. ເນາະ ເອົາ ຕາມນັ້ນແຫຼະ ມື້ນີ້ແມ່ນບໍ່ໄດ້ໄປເຮັດວຽກເຮັດງານເນາະ. ໂດຍ. ແມ່ນວ່າໄປພົບເຈີກັນພຸ້ນແຫຼະເນາະ. ໂດຍ. ໄປຢ້ຽມໄປຢາມລາວ ນານໆທີໄປຢ້ຽມຢາມເນາະ ຢູ່ຫຼັກ 6 ນີ້. ໂດຍ. ເນາະ ກ່ອນພີ່ນ້ອງບໍ່ໄດ້ຊື້ຫຍັງມາຊ້ຳ. ເອົາ ດຽວແປັບໜຶ່ງເດີ ອັນນອນກໍພາກັນນອນຢູ່ໃນນີ້ເດ້ນີ້ເນາະ. ໂດຍ. ແມ່ກໍນອນຢູ່ນີ້. ແບບບໍ່ໄດ້ກັ້ນຫ້ອງບໍ່ນີ້ນະ? ແມ່ນ. ໂລ່ງໄປແບບນີ້ເລີຍນີ້ເນາະ. ໂດຍ ກໍຫົວກັບຈັນຫັ້ນແຫຼະເນາະ ຊອກໄອ້ນ້ອງຫັ້ນ. ບໍ່ ຄັນກັ້ນຫ້ອງກໍໄດ້ຢູ່ຫ້ອງໜຶ່ງເນາະ. ໂດຍ. ກັ້ນນີ້ ກັ້ນນີ້ກໍໄດ້ຢູ່ຫ້ອງໜຶ່ງ ເພາະມັນບໍ່ໂລ່ງເນາະ. ໂດຍ. ແຕ່ວ່າຊານນີ້ແຫຼະ ເຈົ້າເຮັດກິນລະວັງເດີ. ໂດຍ. ມັນຫັກໜັກແຮງເດ້ນີ້ພີ່ນ້ອງເອີຍ. ໂດຍ. ລະມັດລະວັງຈັກໜ່ອຍເດ້ເນາະ. ໂດຍ. ຈັກໜ່ອຍຕ່ຳລົງ ປ້າ ກຳລັງເສີເຂົ້າຢູ່ໂລດ ອັນຫວດເຂົ້າພາເຂົ້ານີ້ພົ້ງໄປຄົນລະທິດຄົນລະທາງ ແຮງເດ້ເນາະ. ວ່າໃໝ່ນີ້ລູກ. ເອົາ ດຽວຈັກໜ່ອຍເຮົາມາແມ່. ໂດຍ. ເຮົາຈະມາ ເຈົ້ານັ່ງເບິ່ງເຂົ້າອັນນັ້ນກ່ອນ. ເອົາເນາະ ອັນນີ້ກໍເປັນທາງສະພາບທາງຈິດໃຈ ອັນນີ້ກໍເນາະ ຄັນຊິເວົ້າກັນ ເພາະວ່າບໍ່ໄດ້ພົບໜ້າຕາກັນກໍຫຼາຍ ຜ່າຫຼາຍເດືອນຫຼາຍປີແລ້ວເນາະ. ໂດຍ. ໂອ້ ເອົາ ຈັ່ງໃດກໍຂໍໃຫ້ທັງແມ່ ແລ້ວກໍທັງລູກໆເພິ່ນໄປພົບເດີນທາງ ຍັງຕະຫຼອດປອດໄພເນາະ. ໂດຍ ມື້ອື່ນກໍໃຫ້ພົບໄປເຈີທາງທ່າພໍ່ເພິ່ນຢູ່ໃນພຸ້ນ ພີ່ນ້ອງເອີຍ. ໂດຍ ເອົາ ອັນນີ້ທາງເຮົາກໍສົ່ງຄ່າລົດເດີແມ່ເດີ ນ້ຳໃຈເລັກໆນ້ອຍໆເດີແມ່ເດີ. ໂດຍ ໂດຍ ສົ່ງຄ່າລົດຫັ້ນແຫຼະ ໄປມື້ອື່ນເນາະ. ໂດຍ ແຕ່ວ່າຄ່າລົດນີ້ກໍບໍ່ຮູ້ວ່າຈັກຊິເທົ່າໃດ ຫາກກໍພາກັນຫານເອົາເນາະ. ກໍບໍ່ເຄີຍໄປ. ແຕ່ເກົ່ານີ້ເທົ່າໃດຊະແມ່? ແສນໜຶ່ງ. ຕໍ່ຄົນບໍ່? ໂດຍ. ສາມຄົນກໍ 300,000 ເນາະ. ໂດຍ ແບບວ່າໄປກັບນີ້ກໍ 200,000 ໄດ້ນີ້ເນາະ. ໂດຍ ປາດໂທ້ ເອົາເລື່ອງຢູ່ເດ້ນີ້ເນາະ. ໂດຍ. ສາມຄົນກໍ 300,000 ໄປກັບກໍ 600,000 ເນາະ. ໂດຍ. ປ້າ ເກືອບພັນປາຍ ພີ່ນ້ອງເອີຍເນາະ. ເອົາ ຖືເອົາໂລດແມ່ ເອົາ ຖືເອົາໂລດ. ໂດຍ. ເອົາເດີ ມີແຕ່ວ່ານະ ດຽວເຮົາຊິມາຢ້ຽມຢາມຖາມຂ່າວໃໝ່ແມ່ເດີ. ໂດຍ. ໂດຍ ໂດຍ ເອົາ ຂອບໃຈຫຼາຍໆແມ່ເດີ ຢູ່ດີມີແຮງເນາະ. ໂດຍ ຢູ່ດີມີແຮງ. ໂດຍ ເອົາ ໄປ ມາໃສ່ໄມເຮົາເດ້ເນາະ. ເອົາ ກໍໄດ້ພູດຄຸຍກັບລາວແບບຢ່າງອັນນີ້ເລີຍມື້ນີ້ ພີ່ນ້ອງ. ສ່ວນຫຼາຍມານີ້ບໍ່ໄດ້ຄ່ອຍຖາມລາວ ເພາະອັນນີ້ເພິ່ນກໍຮູ້ສຶກວ່າເພິ່ນກໍເປີດອົກເປີດໃຈໃຫ້ຄຳເວົ້າຄຳຈາເນາະ ອະທິບາຍໃຫ້ຟັງ. ທາງທີມງານເຂົ້າມານີ້ກໍບໍ່ໄດ້ຮ້າຍ ບໍ່ໄດ້ຕິໄດ້ຄຽດຫຍັງ ພີ່ນ້ອງເນາະ. ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໃຫ້ ໂອ້ຍ ດີໃຈເນາະ. ທາງໃນບ້ານ ທາງອຳນາດຜູ້ປົກຄອງຢູ່ໃນບ້ານນີ້ກໍເຫັນດີນຳເນາະ. ແຕ່ວ່າມັນລົມແມ່ນຕິ ພີ່ນ້ອງເອີຍ ບາດນີ້ລົມໜາວແທ້ນີ້. ເອົາ ອາດຈະບໍ່ໄດ້ເຂົ້າໄປທັກທາຍທາງອັນນ້ອງໆເພິ່ນດອກ ພີ່ນ້ອງເນາະ ເພາະວ່າລໍຄິວຢູ່ທາງອັນທີມງານເຮົາຖ່າຍຄລິບເນາະ. ມີແຕ່ວ່າໄດ້ພູດໄປຄຸຍທາງຜູ້ເປັນແມ່ນີ້ກໍຖາມຄວາມຮູ້ສຶກເນາະ ການຊ່ວຍເຫຼືອ ທີ່ໄປທີ່ມານີ້ລາວເປັນຈັ່ງໃດນະ ພີ່ນ້ອງເນາະ. ເພິ່ນກໍໃຫ້ຄຳຕອບນັ້ນກໍຖືວ່າໂອເຄເນາະ. ນະ ນີ້ແຫຼະພີ່ນ້ອງ ເຮືອນຊານລ້ານແປ້ນເນາະ. ໝູ່ບ້ານນີ້ນີ້ຈະຕິດເປັນໝູ່ບ້ານຕິດນ້ຳເຊເລີຍນີ້ ພີ່ນ້ອງເອີຍ. ຫຍັບລົງໄປພຸ້ນນີ້ຊິເປັນເຊເນາະ ອາບນ້ຳເຊ ອາບນ້ຳຫ້ວຍແຫຼະ ພີ່ນ້ອງເນາະ. ໄປຫັ້ນແຫຼະເນາະ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລາພີ່ລານ້ອງໄປອີກຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ສຳລັບທາງທີ່ດິນທີ່ທາງຂອງທາງອາເຈືອງ ແລ້ວກໍທາງນ້ອງຮັງມື້ອື່ນເນາະ ພີ່ນ້ອງເນາະ. ລຸ້ນນຳກັນວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ. ແຕ່ວ່າຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.